ຄືຂ້ອຍຊິຕັດຜົມ ເຮັດຂອງຂວັນອັນຄົບຮອບແຕ່ງງານໃຫ້ເມຍ ລາວຈົ່ມໃຫ້ຂ້ອຍຫຼາຍເນາະ ໃຫ້ຕັດຜົມ ຕັດຜົມ. ດຽວມື້ນີ້ຂ້ອຍຊິຕັດໃຫ້ແລ້ວຊະ ເຊີໄພເມຍ. ໄປເບິ່ງກັນວ່າຊິເປັນຊົງແບບໃດ. ບໍ່ຮູ້ວ່າຊິຫຼໍ່ແບບນີ້ບໍ່. ອີ ຢອກໆ ບໍ່ຮູ້ວ່າຊິເຂົ້າໂຄງໜ້າບໍ່ ຖ້າຕັດອອກ ຫຼືວ່າຕັດອອກໜ້ອຍໜຶ່ງບໍ່. ຜົມກໍພາກເດ້ທຸກຄົນ. ໂອ້ ບໍ່ຢາກຕັດທຸກຄົນ ຊົງຜົມກຳລັງເທ່. ຖ້າຕັດນີ້ກໍຊິ ໂອ້ຍ ຈຳເປັນ ຂັດໃຈເມຍບໍ່ໄດ້. ຊົງຜົມຂັດໃຈເມຍນະທຸກຄົນ ຄິດໜັກ ເພາະຮັກເມຍ. ຕັດນີ້ຊິເທ່ແບບນີ້ບໍ່? ຕັດຜົມໃຫ້ເມຍບໍ່? ພໍດີເມຍຂໍ. ຂ້ອຍບໍ່ຢາກຕັດເນາະ ເພາະວ່າຜົມໂຕນີ້ຂ້ອຍຈົ່ງມາ ເປັນຄວາມຝັນຂອງຂ້ອຍເນາະ ຄືຂ້ອຍຢາກມີຜົມຍາວ ແລ້ວກະແຕ່ກ່ອນຈົ່ງບໍ່ໄດ້ເນາະ ຈົ່ງແລ້ວມັນມີຂີ້ໄຄຫົວ. ແຕ່ວ່າພໍມາຕອນນີ້ຂ້ອຍມີລູກແລ້ວ ໄປຈູບລູກເນາະ ແລ້ວມັນມີ ບາງເທື່ອມັນຈະຜົມແຂງຫົວລູກແດ່ ແລ້ວມັນຊິເຮັດໃຫ້ລູກຂ້ອຍມີຕຸ່ມເນາະ. ຄິດໜັກເນາະ ຊິຕັດຫຼືບໍ່ຕັດນະ ຕັດເມຍຫຼືຕັດຜົມ. ຂ້ອຍເລືອກແລ້ວທຸກຄົນ ຄືຕັດເມຍ ຢອກໆ ຕັດຜົມເນາະ. ດຽວຊິຕັດຜົມແລ້ວກະຊິເຊີໄພເມຍໄປເຮັດເປັນຂອງຂວັນ ວັນທີ 11 ນີ້ຈະເປັນມື້ຄົບຮອບວັນແຕ່ງງານຂ້ອຍກັບເມຍຂ້ອຍເນາະ 1 ປີ. ພວກເຮົາໄດ້ສ້າງແບບຫຼາຍໆຢ່າງນຳກັນມາ ບໍ່ວ່າຈະເປັນຄວາມຊົງຈຳດີໆ ແລ້ວກະຄວາມຊົງຈຳທີ່ບໍ່ດີກໍມີເນາະ ແຕ່ວ່າກໍຊິຈື່ແຕ່ດີໆເນາະ. ຄືສຳລັບປີ 2026 ນີ້ ພວກເຮົາມີສິ່ງທີ່ຢາກໄດ້ເນາະ ກໍຄືເປັນໂຮງແຮມເນາະ. ເບິ່ງວ່າພວກເຮົາຊິເຮັດໄດ້ບໍ່ປີນີ້ ແຕ່ວ່າພວກເຮົາຊິເຕັມທີ່ເນາະ ຢາກເຮັດໃຫ້ມັນໄດ້ທຸກຄົນ ເພາະວ່າມັນກໍເປັນສິ່ງໜຶ່ງທີ່ຂ້ອຍຢາກເຮັດ ຢາກຕໍ່ເຕີມຊີວິດ. ຖ້າໄດ້ໂຕນີ້ມາ ສິ່ງອື່ນເຮົາກໍຄ່ອຍໆທະຍອຍເອົາເນາະ. ຕິດຕາມກັນເດີທຸກຄົນ ເລີ່ມຈາກສູນເນາະ ວ່າມັນຊິໄດ້ບໍ່. ພວກຂ້ອຍກໍທຸກມື້ນີ້ກໍເຮັດວຽກຄ່ອນຂ້າງເນາະ ເພື່ອຢາກໃຫ້ໄດ້ເງິນມາຕໍ່ເຕີມຊີວິດໃຫ້ດີຂຶ້ນ. ເປົ້າໝາຍປີນີ້ເນາະ ລຸຍທຸກຄົນ. ເປົ້າໝາຍມີໄວ້ໃຫ້ຊົນເນາະ ບໍ່ແມ່ນມີໄວ້ໃຫ້ເບິ່ງ ກໍບໍ່ແມ່ນມີໄວ້ໃຫ້ເວົ້າຊື່ເນາະ. ຕ້ອງເຮັດ ໄດ້ບໍ່ໄດ້ຊ່າງມັນ ເຮັດເຕັມທີ່ເນາະ. ຖ້າມີຄວາມເຊື່ອວ່າມັນໄດ້ເນາະ ຂ້ອຍຄິດວ່າມັນໄດ້. ໂຕນີ້ມີ 0 ກີບເນາະ ດຽວຊິລຸຍເບິ່ງວ່າມັນຊິເປັນຈັ່ງໃດວະ ມັນຊິຍາກສ່ຳໃດ. ຝາກຕິດຕາມເດີທຸກຄົນເດີ. ຕັດເນາະທຸກຄົນ ຂັດໃຈເມຍບໍ່ໄດ້ເນາະ. ຂ້ອຍບໍ່ຮູ້ຊິເອົາສັ້ນສ່ຳໃດ ແຕ່ວ່າໜ້າຈະອອກມາເລີຍເນາະ. ນີ້ມັນຍາວ ມັນກໍຫຼໍ່ເລີຍ. ຕ້ອງໄດ້ຊື້ເຈວມາໃສ່ບໍ່ເນາະ? ບໍ່ລຶ້ງຜົມເລີຍທຸກຄົນ. ຄືວ່າ ຄອມເມັນໃຫ້ເບິ່ງແດ່. ຮູ້ສຶກແບບແປກໆ ອະທຸກຄົນ. ເຮີ້ຍ ຫຼໍ່ວ່າຊັ້ນ ຄືເກົ່າເນາະ. ແຕ່ວ່າມັນຮູ້ສຶກແບບສະບາຍຫົວຂຶ້ນໜ້ອຍໜຶ່ງ. ຕາມໃຈເມຍ.